ສະບາຍດີພໍ່ແມ່ພີ່ນ້ອງຝັ່ງລາວ ແລະ ສະຫວັດດີພໍ່ແມ່ພີ່ນ້ອງຝັ່ງໄທ ແລະ ກະຕ່າງປະເທດນຳເດີ. ສຳລັບຄລິບນີ້ກໍມາພໍ້ກັນຄືເກົ່າອີກແລ້ວກັບຊ່ອງບ່າວພອນເນາະພີ່ນ້ອງ. ເຊິ່ງສຳລັບຄລິບນີ້ບ່າວພອນກະໄດ້ມາຢູ່ທີ່ບ້ານນ້ອງໄກ່ທຸງໄກ່ທອງຄືເກົ່າເນາະພີ່ນ້ອງ. ກະຄືຊິໄດ້ມາອັບເດດບ້ານຫັ້ນແຫຼະເນາະ ວ່າທາງຊ່າງເພິ່ນເຮັດໄປຮອດຂັ້ນໃດແລ້ວເນາະ. ເຊິ່ງມື້ວານທາງຊ່າງເພິ່ນກະໄດ້ເຂົ້າປະຕູເນາະພີ່ນ້ອງ. ມື້ວານນີ້ບ່າວພອນກະໄດ້ຊື້ພວກບານພົງບານພັບ ພວກກອນປະຕຸງປະຕູມາໃຫ້ເພິ່ນເນາະ. ກະເລີຍຊິໄດ້ມາອັບເດດວ່າເພິ່ນໄດ້ເຂົ້າແລ້ວລະບໍ່ ຫຼືຈັ່ງໃດເນາະພີ່ນ້ອງ. ແລະກະສ່ວນກະທຸງກະເທີບກໍອອກມານີ້ກະມື້ນີ້ແຫຼະເພິ່ນຊິເລີ່ມລົງມືເນາະພີ່ນ້ອງ. ແລະກະທາງບ່າວພອນກະຊິໄດ້ໃຫ້ທາງຜູ້ຂາຍໄມ້ນະມາເບິ່ງເນາະ. ຊິໃຫ້ຊ່າງບອກວ່າຍັງຂາດເທົ່າໃດຈັກໂຕເນາະພີ່ນ້ອງ. ກະຊິໄດ້ສັ່ງໄມ້ເພີ່ມເນາະ ແລະກະຊິໄດ້ສັ່ງພວກອາລູຊິງມາເພີ່ມອີກ ໃສ່ຈັກແຜ່ນ ຄວາມຍາວເທົ່າໃດ ເພາະວ່າແລ້ວແລ້ວກະບໍ່ໄດ້ລໍເຫິງເດ້ພີ່ນ້ອງ ກະຊິຂຶ້ນເລີຍນະພີ່ນ້ອງ. ໂອເຄເນາະພີ່ນ້ອງ ດຽວບ່າວພອນຂຶ້ນຂ້າງເທິງບ້ານກັນກ່ອນ ຊິພາໄປເບິ່ງເພິ່ນເຂົ້າປະຕູແລ້ວລະບໍ່ ຫຼືຈັ່ງໃດເນາະ. ອໍ ເພິ່ນເຂົ້າກໍຖືວ່າລຽບນຽນແຈບດີນະພີ່ນ້ອງ. ການເຂົ້າປະຕູ ແຕ່ວ່າປະຕູໄມ້ນີ້ມີຂໍ້ເສຍໜຶ່ງເດ້ພີ່ນ້ອງເອີຍ ເພາະວ່າຖ້າວ່າເຮົາເປີດໄວ້ ເຮົາບໍ່ໄດ້ປິດໄວ້ແບບນີ້ຫັ້ນນະ ເວລາເຮົາເປີດໄວ້ແລ້ວ ບາງທີໄມ້ມັນກອບມັນກຸ້ງນີ້ຈະປິດຍາກ. ແລ້ວກໍຊ່ວງໜ້າຝົນເນາະພີ່ນ້ອງ ຊ່ວງໜ້າຝົນຖ້າຖືກຝົນນີ້ ໂອ້ ເຂົ້າຍາກ ມັນເປັນປົກກະຕິຂອງໄມ້ເນາະ. ດຽວຂຶ້ນໄປເບິ່ງຂ້າງເທິງກ່ອນພີ່ນ້ອງເອີຍ. ໜ້າຈະແລ້ວແລ້ວລະວ່າເນາະ. ເພິ່ນວ່າບໍ່ໄດ້ຍາກໃນການເຂົ້າປະຕູພີ່ນ້ອງເອີຍ. ຊ່າງບາງຄົນກໍວ່າຄືວ່າຍາກການເຂົ້າປະຕູ. ໂອ້ ແລ້ວແລ້ວເດ້ນີ້. ປະຕູກໍເປີດໄປພັກມາທາງນີ້ພີ່ນ້ອງ. ພັກມາທາງພີ້ ສ່ວນທາງດ້ານນີ້ກະພັກມາທາງນີ້ ບໍ່ຮູ້ວ່າຖືກຕາມອັນນັ້ນບໍ່ເນາະພີ່ນ້ອງ. ແຕ່ເພິ່ນກະວັດກັນຈົບດີເນາະ ກະຄືໄລຍະໃຫ້ມັນຕົງກັນ ອັນນີ້ກະຕົງກັນ. ດຽວເຂົ້າໄປເບິ່ງຂ້າງໃນກ່ອນ. ອໍ ຫ້ອງນີ້ຍັງບໍ່ທັນໄດ້ໃສ່ນະພີ່ນ້ອງ ໜ້າຈະຄ່ຳກ່ອນມື້ວານນີ້. ທາງເຈົ້າຂອງເຮືອນເພິ່ນກໍທຳຄວາມສະອາດເນາະ ມື້ວັນກ່ອນຮົກໆ ພີ່ນ້ອງເອີຍ. ມື້ນີ້ກໍໜ້າຈະສຳເລັດເນາະ ການເຂົ້າໜ້າຕ່າງນະພີ່ນ້ອງ ເພາະວ່າມື້ວານເພິ່ນເຂົ້າຊ່ວງບ່າຍໆເດ້. ຝີມືເພິ່ນກໍບໍ່ໄດ້ແຕກຕ່າງກັບຊ່າງທີ່ເຄີຍຈ້າງນະພີ່ນ້ອງ. ແຕ່ຕົງນີ້ກໍຍັງຊິເອົາຂຶ້ນຢູ່ເດ້ພີ່ນ້ອງ ແລະຕົວນີ້ກໍເອົາຂຶ້ນສຸດເນາະ ກໍຊິໄດ້ຕໍ່ໄມ້ ຕໍ່ໄມ້ແລ້ວກໍເອົາຂຶ້ນ. ຖືວ່າສວຍງາມເລີຍເນາະ. ກະສ່ຳນີ້ລະເນາະພີ່ນ້ອງ ເຮືອນໃໝ່. ປ່ອງອ້ຽມມີສອງໜ້າຕ່າງນີ້ຄັກ ເວລາຍາມຮ້ອນລະເຢັນ. ເອົາ ດຽວໄປເບິ່ງຫ້ອງນັ້ນຕໍ່ພີ່ນ້ອງເອີຍ. ກໍຖືວ່າໃຊ້ໄດ້ເລີຍ. ປະຕູໄມ້ນີ້ມັນຈະເປີດຍາກປິດຍາກເປັນປົກກະຕິເດີພີ່ນ້ອງ. ຫ້ອງນີ້ຍັງບານດຽວນະພີ່ນ້ອງ ຫ້ອງນີ້ຍັງບານດຽວ. ກ່ອນ ມືຈັບ ຕົວນີ້ກະຂັດໄວ້ກ່ອນ. ປະຕູໄມ້ມັນຈະເປັນເລື່ອງປົກກະຕິເນາະ ທີ່ແບບປິດຍາກເຂົ້າຍາກ ເວລາໜ້າແລ້ງໄມ້ຫ່ຽວແລ້ວກະອາດຈະເດ້ງ ໜ້າຝົນກະເຂົ້າຍາກ ເປີດແຕ່ເວລາຈຳເປັນນະພີ່ນ້ອງ. ຖ້າຢາກໃຫ້ຕົງເປະຕ້ອງເປັນຂອບເຫຼັກເນາະ ປະຕູເຫຼັກ ຫຼືວ່າປະຕູເລື່ອນ ອັນນັ້ນມັນຈະບໍ່ຫ່ຽວ ມັນຈະບໍ່ຍຸບເດ້ ມັນເປັນພວກອາລູມິນຽມອີ່ຫຍັງເຫຼັກບໍ່ນັ້ນເນາະ. ແຕ່ວ່າຫ້ອງນີ້ນະ ໜ້າຈະເປັນພໍ່ກັບແມ່ເພິ່ນນອນເນາະພີ່ນ້ອງ. ຫ້ອງນີ້ ໜ້າຈະເປັນພໍ່ກັບແມ່ ແລ້ວກໍນ້ອງໄກ່ທອງ ສ່ວນນ້ອງນາງ ນ້ອງປຸ້ຍກໍນອນຫ້ອງນັ້ນ ນ້ອງພອນກໍອາດຈະນອນແຖວນອກ ແຖວຫຍັງກໍວ່າກັນໄປນະພີ່ນ້ອງ ອາດຈະນອນໂຊນນີ້ ແລ້ວກໍເອົາຕູ້ມາບັງ. ຫຼາຍໆທ່ານກໍຢາກໃຫ້ເຮັດສາມຫ້ອງນະພີ່ນ້ອງ ຄືບໍ່ເຮັດສາມຫ້ອງເນາະ ບ່າວພອນເພິ່ນວ່າເນາະ. ກໍຖ້າວ່າສາມຫ້ອງນີ້ກໍຊິເພີ່ມງົບຂຶ້ນມາອີກເດ້ພີ່ນ້ອງເອີຍ ເພີ່ມງົບກໍຄືເພີ່ມອັນນ່າໄມ້ເຊັນ ແລ້ວກໍເພີ່ມຝາອີກເນາະ. ກໍເພີ່ມສາມຫ້ອງກໍໄດ້ເດ້ພີ່ນ້ອງເອີຍ ຢູ່ບ່ອນນີ້ເນາະ. ຕອນເພິ່ນເຮັດທີແລກຫັ້ນນະ ກໍຄືເຮັດເປັນສາມຫ້ອງເນາະ ໜຶ່ງ ສອງ ສາມ ກໍໄດ້. ໝ່ອງນີ້ກໍຊິໃສ່ເປັນຮາວ ເປັນຮາວລະບຽງພີ່ນ້ອງ ກໍຄືຈະເອົາໄມ້ສີ່ປົງສີ່ແປດນີ້ແຫຼະ ໃຫ້ທາງຊ່າງເພິ່ນກົບ ແລ້ວກໍແລ່ນຂອບ ລົບຂອບ ແລ້ວກໍເຮັດມາແບບຊີ້. ໂຕນັ້ນກໍເຮັດສຸດພຸ້ນ ແລ້ວກໍທາງນີ້ກໍຊິໂລ່ງເລີຍ ສະຫວ່າງເລີຍທາງນີ້ເນາະ. ຖ້າແມ່ນຂັ້ນຫ້ອງກໍອາດຈະຂັ້ນໄດ້ໂຕນີ້ພີ່ນ້ອງ ຂັ້ນມາແບບຊີ້ເນາະ ຂັ້ນມາແບບຊີ້ ແລ້ວໂຕນີ້ກໍເຂົ້າຝາ ແລ້ວເຮັດປະຕູເຂົ້າຕົງນີ້ກໍໄດ້ຄືກັນ ປະຕູເຂົ້າໂຊນນີ້ເນາະ ກໍໃຫ້ນ້ອງພອນນອນພໍດີເລີຍ. ມື້ນີ້ເພິ່ນກະຊິເຂົ້າປະຕູ ແລ້ວກະແລ້ວ ແລ້ວກະໜ້າຈະຊ່ວງທ່ຽງໆ ບ່າຍໆ ກະຊິໄດ້ດຳເນີນການໂຕນີ້ເນາະ. ຈັກໂຕໃດ ໄມ້ໂຕໃດແດ່ບໍ່ພໍ ເພິ່ນເອົາໄມ້ຕົງນີ້ແຫຼະ ປະມານຫ້າຫົກເຈັດໂຕເນາະ. ຖ້າຢາຍຕົງນີ້ກະຫຼຸດລື່ນກັນບໍ່ຫຼາຍເດ້ພີ່ນ້ອງເອີຍ ຫຼຸດລື່ນກັນປະມານສ່ຳໜ້າໄມ້ໂຕນີ້ແຫຼະ ກະພໍດີຢອກລົງຫັ້ນ ແລ້ວກະໃສ່ອັນໄມ້ສີ່ແປດເປັນຮາວ ເຮັດເປັນຂັ້ນ ເປັນຂັ້ນອ້ອມເນາະ. ຖືວ່າແລ້ວ ແລ້ວກະເຮັດບັນໄດ ບັນໄດລົງທາງນີ້ ພໍດີເຊື່ອມໂຍງກັບເຮືອນຫຼັງນີ້ເພິ່ນເລີຍ ເຈາະອອກ ເຊື່ອມໂຍງກັນ. ມື້ວານນີ້ກໍທາງຊ່າງເພິ່ນກໍເບີກເງິນໄປເນາະພີ່ນ້ອງ 6 ລ້ານ ກໍພໍດີອັນນ່າເບິດເລີຍຄ່າສ້າງສະເພາະເຮັດເຮືອນຫຼັງໃຫຍ່ເນາະ ແລ້ວກໍຍັງເຫຼືອຢູ່ 3 ລ້ານ 5 ນະ 3 ລ້ານ 5 ກໍຄືຕໍ່ເຕີມເກີຍໂຕນີ້ອອກມາເນາະ. ໂຕນີ້ຍັງຊິຕໍ່ໄມ້ຂຶ້ນອີກນະພີ່ນ້ອງ. ກໍຖືວ່າສວຍງາມເນາະ. ສະບາຍດີພໍ່ສົມພອນ. ສະບາຍດີ. ໂດຍ ເປັນໃດລູກໆກັບແມ່ນ້ອງໄກ່ທອງເພິ່ນໄປໃສເກາະ? ໄປຂຸດຂຽດ. ໄປຂຸດຂຽດ. ໂດຍ. ພາກັນກິນເຂົ້າເຊົ້າແລ້ວບໍ່? ກິນແລ້ວ. ໄດ້ເມນູຫຍັງກິນ? ຂຽດ ໄປການຄືນນີ້. ຄືມື້ວານນີ້ຄືເຫັນທາງອັນນ່າ ທາງແມ່ນອມໄປເລາະຂາຍຂຽດບໍ່? ຂຽດ ອັນນັ້ນຂຽດຊາຍ. ໄດ້ຈັກຖົງ? ກໍໄດ້ຫົກຖົງ. ຫົກຖົງ. ຖົງລະເທົ່າໃດເກາະ? ຖົງລະ 10 ພັນ. ຫົກຖົງກໍ 60 ເນາະ. ໂດຍ. ສະແດງວ່າວ່າງໆກໍໄປຫາແບບນີ້ເນາະ ພໍໄດ້ກິນ ຂວັດຜົງຂວັດຂຽດ. ແຕ່ໃດມາບໍ່ໄປຫາເລາະຂາຍແບບນີ້? ໂດຍ. ຕັ້ງແຕ່ຢູ່ເຮືອນຫຼັງເກົ່າພຸ້ນເນາະ? ໂດຍ. ແຕ່ເກົ່າແຮງບໍ່ໄດ້ຂາດມື້ໄປ. ແຕ່ກີ້ຫັ້ນບໍ່? ໂດຍ. ໄປທຸກມື້ເນາະ? ທຸກມື້. ເຮົາບໍ່ໄປກໍບໍ່ມີຫຍັງ ບໍ່ມີແນວໃຊ້. ບໍ່ມີຫຍັງກິນນັ້ນນີ້. ວ່າຊິຊື້ໝາກພິກໝາກໄຜ່ກໍບໍ່ມີ. ເປັນຈັ່ງໃດ ອັນຫຼັງຈາກເຮືອນແລ້ວແຫຼະ ເຈົ້າຊິນອນຫ້ອງໃດເກາະ? ຫ້ອງນີ້ແຫຼະ. ຫ້ອງນີ້ບໍ່? ໂດຍ. ຊິນອນກັນຈັກຄົນຫ້ອງ? ສາມຄົນ ສີ່ຄົນນີ້ແຫຼະ. ບາງອັນນັ້ນກໍເຂົາບໍ່ໃຫ້ນອນນຳ ນ້ອງພອນຫັ້ນ. ນ້ອງພອນເຂົາບໍ່ໃຫ້ນອນນຳ. ໂດຍ. ເຂົາຢາກນອນແຕ່ຜູ້ຍິງ. ອໍ ກໍໃຫ້ຄືເພິ່ນນອນນີ້. ກໍຄືຫ້ອງນີ້ນະ ນ້ອງປຸ້ຍ ນ້ອງນາງ. ໂດຍ. ຫ້ອງນີ້ຫາ ເຈົ້າກັບແມ່ນ້ອງໄກ່ທອງ. ໂດຍ. ແລ້ວກໍນ້ອງໄກ່ທອງ. ໂດຍ. ແຕ່ນ້ອງພອນນະຊິນອນໃສບັດນີ້? ກໍ ຢູ່ພຸ້ນເພິ່ນບໍ່ນອນບໍ່? ບໍ່ນອນ ຂະໜາດວ່າເຮົານອນຢູ່ພຸ້ນກໍໃຫ້ນອນນອກກໍບໍ່ນອນ. ຢາກນອນບ້ານໃໝ່. ຢາກນອນນຳກັນກັບພໍ່ແມ່. ຢູ່ພຸ້ນກໍມີຫ້ອງ ສາມຫ້ອງເດ້ລະ. ສາມຫ້ອງກໍນອນນຳພໍ່ແມ່ໝົດ. ຢາກນອນນຳພໍ່ແມ່. ໂດຍ. ຢູ່ຫັ້ນກໍມີແຕ່ລູກຊາຍກັບລູກໃພ້. ໂດຍ. ຖ້າເຮັດສາມຫ້ອງນີ້ກໍໂອເຄຢູ່ເນາະ. ໂດຍ. ເຮັດສາມຫ້ອງກັບນ້ອງພອນຫ້ອງໜຶ່ງຜູ້ຊາຍເນາະ. ໂດຍ. ຖ້າແມ່ນເຮັດນຳບ່ອນນີ້ກໍໄດ້ນະພີ່ນ້ອງ ສົມມຸດວ່າເນາະ ສົມມຸດວ່າຕີກອບມັນນີ້ເນາະ. ໂດຍ. ແລ້ວກໍຂັ້ນນີ້ ແລ້ວກໍປະຕູນີ້ເຂົ້າໂຊນນີ້ເນາະພໍ່ ໄດ້. ບໍ່ ອັນນີ້ກໍໃຫ້ເຂົານອນນອກນີ້ກໍໄດ້ ຫາກລະມັນຢ້ານ. ແມ່ນບໍ່? ຄັນແມ່ນຕີກອບມານີ້ນະ ສົມມຸດວ່າຕີກອບມານີ້ ແລ້ວກໍສາມາດນ້ອງພອນນອນໄດ້ ອັນນີ້. ອັນນີ້ກໍວ່ານອນຜູ້ດຽວຢູ່ໃນຫັ້ນນະ ບໍ່ ຂ້ອຍຢ້ານ ຂ້ອຍຢ້ານຜີ. ເອົາແລ້ວ ນອນນີ້ກໍໄດ້ນີ້ເນາະ ຫາຫຍັງຜ້າກ້າງມາຂັງເນາະ. ມັນນອນອີງ ມັນບໍ່ນອນດອກຜູ້ດຽວ. ກວ້າງຂວາງແລ້ວເດ້ບາດນີ້ ນອນຢູ່ພຸ້ນກໍໄດ້ ຢູ່ພີ້ກໍໄດ້. ນອນຢູ່ໃສກໍໄດ້ດອກ ບໍ່ໄດ້ຍາກ. ອັນນີ້ກໍຫາກະຂຶ້ນອະນາໄມມື້ເຊົ້ານີ້. ແມ່ນບໍ່? ໂດຍ. ໂອ້ ຈັ່ງພໍຈັ່ງວ່າສະອາດແດ່ເນາະ. ທາງໃນນີ້ຄ່ອຍໆປັດກວາດໝົດ. ສະອາດ ແມ່ນແຫຼະ ຕ້ອງເກັບກຳໄປນຳ. ຫາກມັນຍັງບໍ່ທັນໄດ້ຊື້ພອຍຊື້ນະ. ວ່າຊື້ພອຍຊື້ນັ້ນກໍປັດກວາດໃຫ້ມັນສະອາດດີ. ແຖວນີ້ກໍຍັງ ປັດກວາດຂີ້ຝຸ່ນເນາະ. ໂດຍ. ງາມແລ້ວບັດນີ້ ມີແຕ່ຂີ້ຝຸ່ນໝົດເລີຍ ເຕັມ. ເຮົາຍັງບໍ່ທັນໄດ້ປັດເລີຍແຖວນີ້. ກະເນາະ ກະອອກແບບໄດ້ດີເນາະພີ່ນ້ອງ ຫ້ອງນອນເນາະ. ໂດຍ. ເພາະຫ້ອງນອນນີ້ຕ້ອງ ທາງຜູ້ໃຫຍ່ໃຈດີເພິ່ນບອກວ່າຕິດກັບບ່ອນນີ້ຖືກຕ້ອງເນາະພີ່ນ້ອງ. ໂດຍ. ເພາະເພິ່ນວ່າຄົນນະຈະນອນຕິດກັບປ່ອງຢ້ຽມເພິ່ນວ່າ. ແຕ່ທີ່ຜ່ານມາກໍມັກເຮັດປະຕູຕົງກາງເນາະພີ່ນ້ອງ ປະຕູຕົງກາງ. ແຕ່ອັນນີ້ເຮັດຖືກແລ້ວ ເພາະວ່າເຂົ້າມາແລ້ວຈັ່ງບໍ່ຕຳບ່ອນນອນເດ້. ຈັ່ງອັນນັ້ນຖືກຕ້ອງລະ. ເພິ່ນຍັງບໍ່ໄດ້ເຈາະເນາະ ບັດແລ້ວກໍຊິເກັບລາຍລະອຽດເຈາະອີກ. ຍັງບໍ່ທັນເຈາະເລີຍ. ປະຕູໄມ້ຕ້ອງປິດໄວ້ຕະຫຼອດເດີພໍ່ ຈົນວ່າມັນຫ່ຽວມັນຫຍັງພຸ້ນລະ ປະຕູໄມ້ມັນຈະເດ້ງເນາະ. ໂດຍ. ຕົວນີ້ກໍປິດໄວ້ໝົດ ຄັນວ່າຫັ້ນ ອັນນັ້ນກໍມັນອອກ. ປິດໄວ້ກ່ອນ ມັນມັກເດ້ງເດ້ປະຕູໄມ້. ຂັດໄວ້. ຕ່ຳໂພດບໍ່ເຈົ້າວ່າ? ອັນມືຈັບນະ ໃຫ້ເພິ່ນຍ້າຍໃໝ່ບໍ່? ຕົວນີ້ຫະ? ບໍ່ ພໍດີເລີຍ. ພໍດີບໍ່? ມັນບໍ່ໄດ້ຕ່ຳ. ເຫັນວ່າແບບຢາກໃຫ້ໄດ້ສູງໆ. ຮະ? ຄັນແມ່ນໄດ້ທາປະຕູນີ້ງາມເດ້ພີ່ນ້ອງເອີຍ. ຕົວນີ້ກໍ ຂອບນີ້ເປັນສີຂາວເນາະ ແລ້ວກະປະຕູເປັນສີ ບໍ່ ມັນຮົກ ສີດິນ ມີແຕ່ໄມ້ໝົດແຖວນີ້ ແລ້ວກໍຍ້າຍອອກໝົດໄມ້. ເກັບກຳຫັ້ນລະ. ປິດໄວ້ພໍ່ ເກັບໄວ້ແຖວນີ້ ປິດໄວ້. ໄມ້ 18 ນີ້ຊິພໍຢູ່ດອກ ເຮັດຮາວລູກຕິ່ງ ເພາະຍັງເຫຼືອຫຼາຍຢູ່ເດ້. ລູກຕິ່ງຫັ້ນມັນພໍແລ້ວ ເນາະ ມັນຍັງຫຼາຍຢູ່ນີ້. ໄມ້ 18 ກົບໆ ແລ້ວກະແລ່ນຂອບ ແລ້ວກະເຮັດຮາວ ງາມ. ຕົວນີ້ກໍມີອີກ ເຜີໆນີ້ເອົາໄມ້ແບບນີ້ເຮັດໄຄກວ່າລູກຕິ່ງພີ່ນ້ອງເອີຍ. ນີ້ ມັນຈະແໜ້ນໜາກວ່າເນາະ. ລູກຕິ່ງມັນ ເອົາຕົວນີ້ ບາງທີມັນນ້ອຍ ບາງທີມັນເບົາໄດ໋ ແຕ່ໄມ້ມັນຊິດີກວ່າ. ເຮົາຕັ້ງແບບນີ້ ຕັ້ງໄປ ຕັ້ງໄປ ແລ້ວກໍແໜ້ນໜາກວ່າ. ຊ່າງເພິ່ນຊິເຮັດໃຫ້. ຕົວນີ້ກໍຍັງບໍ່ທັນໄດ້ຕັດ. ຕັດອອກ. ຕັດອອກພຽງນັ້ນກໍພໍດີເລີຍ ໃສ່ອັນນັ້ນ ໃຫ້ນ້ຳໄຫຼໄປທາງນັ້ນອີກ. ເຊື່ອມໂຍງກັນເລີຍເຮືອນ ເວລາຢາກຂຶ້ນກໍຈັ່ງບໍ່ຍາກ ຕາກຝົນໄປມາ. ໂຕນີ້ກໍຍັງບໍ່ທັນໄດ້ແລ້ວແອມເດ້. ມີແຕ່ຊິເອົາຂຶ້ນຈົນສຸດພຸ້ນແຫຼະ ຕໍ່ໄມ້ຂຶ້ນອີກ. ຍັງສາມແຜງ. ເປັນໄດ ງາມບໍ່? ງາມ. ແລ້ວກໍອັນນັ້ນນະ ເຂົາເວົ້ານີ້ນະ ນີ້ຍັງບໍ່ທັນໄດ້ ເອົາຟອຍປັດ ບໍ່ມີຟອຍບໍ່? ຄັນເອົາຟອຍຫັ້ນ ຟອຍປັດໝົດ. ເອົ້າ ຄັນບໍ່ມີຟອຍປັດ ແລ້ວກໍມັນກໍບໍ່ໄດ້ກ້ຽງ. ມັນຄາບຂາວໆບໍ່? ພັດຂີ້ຝຸ່ນ ເວລາລົມຫັ້ນມັນພັດ ມັນກໍຄືເກົ່າ ມັນລົງ. ນີ້ຄື ຮະ ຮະ ແຊ່ນ້ຳແທນ. ເອົານ້ຳເຊັດ. ຄັນວ່າເຮົາເຊັດແບບນີ້ກໍມັນກໍກ້ຽງ ມັນກໍບໍ່ມີແຕ່ຝຸ່ນ. ຕຽມແລ້ວ ແລ້ວກໍຕຽມເຊັດທຳຄວາມສະອາດ ຂຶ້ນບ້ານໃໝ່ແລ້ວ. ຂຶ້ນບ້ານໃໝ່ ຂຶ້ນງົວໃຫ້ຄົນ. ຂຶ້ນບ້ານໃໝ່ນີ້ ອາຫານນີ້ຈັກຊິມີຫຼືບໍ່ ພີ່ນ້ອງເອີຍ. ຈັກຊິມີເມນູຫຍັງພີ່ນ້ອງເອີຍ ຂຶ້ນບ້ານໃໝ່ເພິ່ນນີ້ ເມນູປາ. ເຄີຍໄດ້ຍິນ. ຮະ ໂອເຄລະ ດຽວອັນນ່າ ເຈົ້າວ່າງໆ ເຈົ້າຈັ່ງຄ່ອຍເຮັດກໍໄດ້. ເອົາ ຜ້າ ທາສີປະຕູເນາະ ງາມ. ຂອນເຮັດເປັນສີຂາວ ແລ້ວປະຕູນີ້ອາດຈະເປັນສີແດງໆ ບໍ່ ສີຫຍັງຈະເດັ່ນເຂົ້າກັບເນາະ. ສ້າງມາ. ເອົາລະພໍ່ແມ່ພີ່ນ້ອງ ຕອນນີ້ກໍມາຮອດຊ່ວງທ້າຍຄລິບແລ້ວເນາະ ເຊິ່ງສຳລັບຄລິບນີ້ກໍມາອັບເດດທາງຊ່າງເພິ່ນເຂົ້າປະຕູເນາະພີ່ນ້ອງ ເຂົ້າປະຕູບ້ານນ້ອງໄກ່ທອງຫັ້ນແຫຼະເນາະ. ກໍຍັງບໍ່ທັນໄດ້ແລ້ວເນາະພີ່ນ້ອງ ການເຂົ້າປະຕູກໍໄດ້ເນາະ ຍັງປະມານສອງຫາສາມປ່ອງນີ້ແຫຼະເນາະ. ກະມື້ນີ້ກໍໜ້າຈະສຳເລັດພາຍໃນຊ່ວງທ່ຽງໆເນາະ. ຖ້າວ່າສຳເລັດແລ້ວເພິ່ນກະຊິໄດ້ດຳເນີນການໂຕເກາະກະເທີບໂຕນີ້ຕໍ່ນະພີ່ນ້ອງ ປະມານ 3 ຫາ 4 ວັນເນາະ. ຖ້າວ່າໄມ້ມາໄວກໍໜ້າຈະສຳເລັດ. ດຽວຊິໃຫ້ທາງຊ່າງເພິ່ນເຮັດໄປກ່ອນນະພີ່ນ້ອງ ເຮັດໄປກ່ອນ ແລ້ວກະໄມ້ໂຕໃດບໍ່ພໍ ແລ້ວກະຊິໄດ້ຈົດ ແລ້ວກະຊິໄດ້ສັ່ງໄປເພີ່ມເຕີມນະພີ່ນ້ອງເນາະ. ແລ້ວກະສ່ວນເງິນທີ່ເຫຼືອເນາະພີ່ນ້ອງ ເຫຼືອທີ່ທາງຜູ້ໃຫຍ່ໃຈດີເພິ່ນສົມທົບເຂົ້າມາເນາະ ມື້ວັນກ່ອນເພິ່ນກະ 10,000 ເພິ່ນສົມທົບເຂົ້າມາ ແລ້ວກະມື້ວັນກ່ອນຕາມຫຼັງມາກະ 8,000 ເພີ່ມເນາະ. ເຊິ່ງບ່າວພອນກະຈົດລາຍລະອຽດນະພີ່ນ້ອງ ນີ້ເດ້ ຈົດລາຍລະອຽດມາເພີ່ມເຕີມ ໂຕໃດອັນທີ່ລົບອອກກະຂ້າອອກເນາະ ກະຄືຍອດເງິນຄົງເຫຼືອກະຄື 21,263,000 ກີບນະພີ່ນ້ອງ ຈຳນວນເງິນທີ່ຄົງເຫຼືອການສ້າງນີ້ເນາະ. ດຽວກໍຊິແຈ້ງໄປເລີຍໆນະພີ່ນ້ອງວ່າເຫຼືອເທົ່າໃດຕອນນີ້ ເພາະເງິນທຸກກີບທຸກບາດນີ້ຄືຈະຢູ່ໃນນີ້ເນາະພີ່ນ້ອງ ຄືຈະບໍ່ໄດ້ໄປໃສເນາະ ກໍຄືຈະວົນວຽນຢູ່ໃຊ້ຈ່າຍຢູ່ໃນນີ້ແຫຼະເນາະ. ເອົາລະນະພີ່ນ້ອງ ສຳລັບຄລິບນີ້ຂໍຕົວໄປກ່ອນເດີ ເອົາໄວ້ EP ໜ້າພໍ້ກັນໃໝ່ເນາະ. ໄປແລ້ວພໍ່ແມ່ພີ່ນ້ອງ ສະບາຍດີເດີ. ເຂົາຢືມຕູ້ຈະບໍ່.